ອັນນີ້ຫອຍປາກກວ້າງ ຫອຍເຊີຣີ ຄືໜ່ວຍບໍ່ໃຫຍ່. ມັນເປັນແນວມັນແນວນີ້ເນາະ. ຫອຍຫ້ວຍເປັນຫອຍນ້ອຍເນາະ. ປາບໍ່ຫຼາຍບໍ່ແຖວນີ້? ມີປາຫຼາຍບໍ່ແຖວຫ້ວຍເຈົ້າ? ຫຼາຍຄືກັນ. ຢູ່ໃສນີ້? ຢູ່ຫ້ວຍ. ຢູ່ຫ້ວຍ. ຢູ່ນີ້ປາ ໂອ້ ມີກົກໄມ້ຫຼາຍເນາະ ມີກົກໄມ້ຕຶບໆ ທຸກຄົນເບິ່ງບັນຍາກາດ ເປັນນ້ຳຫ້ວຍ. ຄິດວ່າບ້ານເຈົ້າມີແຕ່ນ້ຳເຊ ມີນ້ຳຫ້ວຍນຳເນາະ? ແມ່ນ ມີນ້ຳຫ້ວຍນຳ. ຖືອາວຸດເຈົ້າຂອງ ຫາຫຍັງມື້ນີ້? ຫາງົມຫອຍ. ງົມຫອຍ. ແມ່ນ. ງົມຕາມຫ້ວຍເນາະ? ແມ່ນ ຕາມຮາກໄມ້. ຫອຍຫຍັງ? ຫາຫອຍຫຍັງ? ຫອຍກາບກີ້ແດ່ ຫອຍປາກກວ້າງແດ່. ຄົນເຊື່ອກັນ. ຊິໄດ້ຢູ່ບໍ່ຕາມເບິ່ງ? ແມ່ນ. ບໍ່ຮູ້ຄືກັນເດ້ ເຮົາກໍບໍ່ໄດ້ສູ້ມາ. ເບິ່ງຕິ ກາບຫອຍຫຼາຍພີ່ນ້ອງ ຕາມນ້ຳຕາມຫ້ວຍ. ໄປ ມື້ນີ້ພາມາຫ້ວຍ ມາຫາແນວຢູ່ແນວກິນ ງົມຫອຍ ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ຖ້າລຸ້ນໄປນຳກັນ. ພາມາຫາຈັບຫອຍຕາມແຄມຫ້ວຍ ຫອຍກາບກີ້. ທຸກຄົນມາລຸ້ນ ມາລຸ້ນ ຫາຫອຍ. ນີ້ເປັນບັນຍາກາດຢູ່ນ້ຳຫ້ວຍເດີ ບໍ່ແມ່ນນ້ຳເຊ. ທາງບ້ານ ອັນນີ້ຈະມີເທິງນ້ຳຫ້ວຍນ້ຳເຊພີ່ນ້ອງ. ເຊໄປແລ້ວກໍເຊມາ. ບັນຍາກາດດີຫຼາຍເດີ ຢູ່ແບບວ່າຕາມຫ້ວຍ ມີຕົ້ນໄມ້ພີ່ນ້ອງ ແລ້ວກໍເຢັນສະບາຍ. ຍັງບໍ່ທັນໄດ້ບໍ່? ສົງໄສຊິບໍ່ມີຫຼາຍເນາະ ຫອຍ. ແມ່ນ ແມ່ນແຕ່ເຂົາເຈົ້າເຂົ້າມາຫາເລີຍ. ອໍ ໃສ່ ນີ້ເປັນຫອຍ ຫອຍຫຍັງໂຕນີ້? ຫອຍກາບກີ້. ໃສ່ເບິ່ງນີ້ ນີ້ເປັນຫອຍກາບກີ້ທີ່ຢູ່ຕາມຫ້ວຍ. ຖ້າມັນຢູ່ໃນນ້ຳເຊມັນຊິໃຫຍ່ກວ່ານີ້ ອັນນີ້ມັນຢາກນ້ອຍໆຫັ້ນນະ ແຕ່ວ່າມັນຈະສະອາດ ສັງເກດເບິ່ງເປືອກມັນສະອາດກວ່ານະ. ຫາຢູ່ຫາກິນທຸກຄົນ. ແຕ່ບໍ່ເຄີຍຈັກເທື່ອໄດ້ງົມຫອຍ. ໃສ່ ຍໍສູງໆແດ່. ຫອຍກາບກີ້ທຸກຄົນ ຫອຍກີ້ເນາະ ທາງລາວເພິ່ນວ່າຫອຍກາບກີ້. ແມ່ນຢູ່ ຫອຍຫ້ວຍມັນບໍ່ຄືຫອຍຢູ່ນ້ຳເຊນະ. ຫອຍນ້ຳເຊມັນຊິໜ່ວຍໃຫຍ່ກວ່ານີ້ ໜ່ວຍມັນຊິບໍ່ສີດຳເນາະ ມັນຊິສີໃສໆກວ່ານີ້. ແຕ່ວ່າຫອຍນ້ຳຫ້ວຍມັນຊິແຊບກວ່າຫອຍ. ໂອ້ ອ້າວ ມາລຸ້ນບັນຍາກາດພີ່ນ້ອງ ຫາງົມຫອຍ. ທາງນີ້ກໍມີຜັກໜາມນຳນີ້ ເປັນຕົ້ນຜັກໜາມປ່າ. ນີ້ນະ ຕົ້ນຜັກໜາມປ່າທຸກຄົນ. ໜ່ວຍຄືບໍ່ໃຫຍ່ປານໃດ? ມັນ ເຂົາເຈົ້າກໍມາຫາຢູ່ເລື້ອຍໆ ມັນກໍເລີຍບໍ່ໃຫຍ່ປານໃດນີ້. ອໍ ຈະຈົກຕາມອັນນີ້ ຕາມ ຮາກອັນນີ້ນະ ຮາກເຫງົ້າໄມ້ນີ້. ໂອ້ ມີຫຼາຍແທ້. ເຢັນທຸກຄົນ ນ້ຳອັນນີ້ ນ້ຳຫ້ວຍເຢັນ. ໜາວແລ້ວບໍ່? ບໍ່ໜາວປານໃດ. ບໍ່ໄດ້ແລ້ວບໍ່? ແມ່ນ. ບໍ່ມີປີ້ງບໍ່ທາງນີ້? ມີ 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 ອໍ ເປັນຫອຍກັບກີ້ ໄດ້ແຕ່ຫອຍກັບກີ້ສ່ວນຫຼາຍເນາະ. ແມ່ນ ເພາະວ່າເຂົາງົມຕາມແຄມ ມັນກໍຫອຍກັບ ກີ້. ຫອຍອື່ນບໍ່ມີບໍ່? ມີຢູ່ຫອຍປາກກວ້າງ ມີຫອຍປາກກວ້າງ ຫອຍກັບກີ້. ບັນຍາກາດຄັກເດ້ທຸກຄົນ ເບິ່ງ ຖ່າຍໃຫ້ເບິ່ງ. ນີ້ເປັນບັນຍາກາດປ່າ ເປັນປ່າແບບນີ້ພີ່ນ້ອງ ແຕ່ວ່າເປັນນ້ຳຫ້ວຍ ອັນນີ້ບໍ່ແມ່ນແມ່ນ້ຳເຊເນາະ. ເຂົ້າປ່າຫາຫອຍ ງົມຫອຍ. ບັນຍາກາດຖືວ່າສຸດຍອດອີ່ຫຼີພີ່ນ້ອງ. ເປັນແບບວ່າມີຕົ້ນໄມ້ຕົ້ນຫຍັງຫັ້ນນະ ເຢັນສະບາຍ. ມີແຕ່ແຖວແຄມສ່ວນຫຼາຍເນາະ. ເອົາ ໃນກາງນີ້ມັນບໍ່ຢູ່ບໍ່ ຕາມຫີນຕາມຫຍັງ? ບໍ່ ບໍ່ມີ ສ່ວນຫຼາຍມັນຢູ່ຕາມເຫງົ້າໄມ້. ສ່ວນຫຼາຍຢູ່ຕາມແຄມ ຕາມຮາກໄມ້ແບບນີ້ນະ ແບບນີ້. ບໍ່ໝານບໍ່ ຫອຍໃຫຍ່? ມີແຕ່ຫອຍນ້ອຍເນາະ. ປາບໍ່ຫຼາຍບໍ່ແຖວນີ້? ມີປາຫຼາຍບໍ່ແຖວຫ້ວຍເຈົ້າ? ຫຼາຍຄືກັນ ຫຼາຍຄືກັນ. ປາກໍມີຄືກັນ ເຂົາເຈົ້າກໍມາເອົາມາເຍື່ອ. ອໍ ສ່ວນຫຼາຍກໍເປັນປາຂາວ ປາຂາວ. ເສຍດາຍກ້ອງບ່າວເລ່ມັນຖ່າຍໃຕ້ນ້ຳບໍ່ໄດ້ເນາະ ຖ້າຖ່າຍໃຕ້ນ້ຳໄດ້ ເຮົາຊິຖ່າຍເບິ່ງວ່າມັນຢູ່ແບບໃດ ພີ່ນ້ອງ ຫອຍກີ້ຫັ້ນນະ. ເຮົາບໍ່ໄດ້ມີກ້ອງໂກໂປລົງນ້ຳນະ ເປັນກ້ອງທຳມະດາ. ຖ້າມີເງິນກ່ອນຊິຊື້ກ້ອງຖ່າຍໃຕ້ນ້ຳນະ. ຍັງໄດ້ອີກບໍ່? ແມ່ນ. ອ້າວ ໜ່ວຍໜຶ່ງ ໄດ້ໜ່ວຍໜຶ່ງພີ່ນ້ອງນີ້. ດຽວເມືອຮອດແລ້ວຊິໃຫ້ເພິ່ນເຮັດເມນູກ້ອຍ. ກ້ອຍໄດ້ບໍ່ຫອຍອັນນີ້? ໄດ້. ກ້ອຍ ຊິພາທຸກຄົນມາຊີມເບິ່ງວ່າມັນແຊບສ່ຳໃດຫັ້ນນະ. ໜ່ວຍນ້ອຍນະ ເຮົາກໍບໍ່ເຄີຍກິນຈັກເທື່ອ ຫອຍກັບກີ້. ຄ່ອຍໆຫາຕາມຮາກອັນນີ້ ຮາກໄມ້ນີ້ ມັນຢູ່ຕາມຮາກໄມ້ນີ້ ມັນຫາກິນອັນນັ້ນ ກິນຮາກໄມ້. ນີ້ ໄດ້ເສີຍນະ ໜ່ວຍແບບບໍ່ໃຫຍ່ນະ ເປັນໜ່ວຍນ້ອຍ. ໄດ້ຫຼາຍແລ້ວບໍ່? ອັນນີ້ຫອຍປາກກວ້າງ ຫອຍເຊີຣີ. ງົມແບບຕັ້ງໃຈອີ່ຫຼີທຸກຄົນ. ຄືໜ່ວຍບໍ່ໃຫຍ່. ມັນເປັນແນວ ມັນແນວນີ້ເນາະ ຫອຍ ຫອຍຫ້ວຍເປັນຫອຍນ້ອຍເນາະ. ເປັນຫອຍ ຄັນຫອຍນ້ຳເຊມັນໃຫຍ່ເດ້. ໃຫຍ່ ຕາມທີ່ບ່າວເລ້ເຄີຍເຫັນ ຫອຍນ້ຳເຊມັນຈະໃຫຍ່ກວ່າ. ຫອຍຫ້ວຍມັນຊິໃຫຍ່ ຫອຍຫ້ວຍນ້ອຍກວ່າ. ມາ ຊິຫາງົມຊ່ອຍ. ຫາກໍຍາກໆແດ່ ບໍ່ຢາກສູ່ເຫັນ. ອໍ ໝານເດ້. ຊິມາເຮັດເມນູຫຍັງມື້ນີ້? ເມນູກ້ອຍບໍ່? ແມ່ນ ກ້ອຍຫອຍ ກ້ອຍຫອຍກັບຈີ່ພີ່ນ້ອງ. ດຽວເມືອຮອດເຮືອນເຮົາຊິຖ່າຍເນາະ ແລ້ວກໍພາທຸກຄົນມາຊິມ ຄືຊິແຊບດີຢູ່. ມີວິຕາມິນບໍ່? ແມ່ນ. ໄດ້ຍິນແຕ່ເພງເພິ່ນຮ້ອງວ່າ ຫອຍກັບຈີ່ມີວິຕາມິນ ມີວິຕາມິນ ວິຕາມິນຊີ. ໂອ້ ປູຕາຍແລ້ວບໍ່? ໄດ້ກະປູພ້ອມທຸກຄົນ ໝານ. ອັນນີ້ເປັນປູ ປູຫີນເນາະ. ປູນາກັບປູຫີນຄືກັນ. ດຽວຈະປູຫີນມັນໃຫຍ່ກວ່າບໍ່ ຫຼືວ່າສີສັນຕ່າງ? ມັນຄືໂຕໃຫຍ່ກວ່າ ແລ້ວມັນແຊບກວ່າ. ປູຫີນແຊບກວ່າ ກວ່າປູນາ. ປູນາມັນຊິຈິ້ວ. ປູຫີນມັນຊິແຊບກວ່າ. ໄດ້ຫຼາຍບໍ່ຫອຍເຈົ້າ? ຫາຫອຍພີ່ນ້ອງ. ນີ້ເປັນບັນຍາກາດຫ້ວຍເນາະ ບ້ານໜອງອອນ. ໝານ ໝານ ໝານທຸກຄົນ. ອ້າວ ນະ ໂອ້ຍ ຂີ້ຄົມ ແບບພາບບໍ່ຢາກແຈ້ງເດີທຸກຄົນ. ນີ້ ຫຼາຍເນາະ ຫອຍເນາະ. ແມ່ນ ຖ້າແມ່ນຫາກໍພໍໄດ້ກິນ. ໂອ້ ວ່າຊິຫາຊື້ຫາຂາຍບໍ່ໄດ້ ຫາກິນບໍ່ໄດ້ ມັນຢູ່ຕາມເຫງົາໄຂ່ເດ້. ອໍ ອັນນີ້ກົກຫຍັງອັນນີ້? ອັນນີ້ກົກດອກໄຂ່ ກົກດອກໄຂ່ເນາະ. ແມ່ນ ດອກໄຂ່ ກົກດອກແຊວ. ອໍ ມັນເປັນດອກງາມ ມັນຢູ່ຕາມອັນນີ້ທຸກຄົນ ນີ້ຕາມຮາກອັນນີ້ນະ. ຕາມຮາກ ດອກ ແຊວ ມັນຊິມີດອກ ດອກມັນເປັນສີຂາວງາມ. ຫາຫອຍ ຖືວ່າໝານເຕີບມື້ນີ້ເນາະ ກໍພໍໄດ້ໄດ້ຢູ່. ມື້ແລງພານ້ອງອອນພາໄປເຍືອງຂຽດ ຈັບກົບ ໃຫຍ່ສຸດ ຫອຍເຊີ ບໍ່ ຫອຍກັບກີ້ກັບຫອຍນາງລົມນີ້ຄ້າຍໆຄືກັນບໍ່ວະເນາະ? ຫຼືວ່າໜ້າຈະຫອຍນາງລົມແຊບກວ່າ. ເທື່ອກໍຫອຍນາງລົມແຊບ ຈັ່ງວ່າບໍ່ເຄີຍໄດ້ກິນນະ ເຮົາກໍບໍ່ໄດ້ກິນ. ເບິ່ງຫອຍເຊີຣີວ່າມັນຟູເອງເລີຍ ຟູຕາມໜ້າໄມ້. ເພາະມັນຢູ່ຫ້ວຍມັນຊິຟູຂຶ້ນ ມັນກອດກັນ. ມັນກອດກັນ ຫອຍກອດກັນ. ຂະໜາດຫອຍຍັງກອດກັນ. ນ້ຳແບບມັນຕື້ນເນາະ ຊິຢືນກໍບໍ່ໄດ້ທຸກຄົນ ຕ້ອງນັ່ງ ຕ້ອງໄດ້ນັ່ງເອົາ. ນີ້ເດ ມັນຟູນະ ຫອຍນັ້ນນະ. ມັນກອດກັນ. ຫອຍເຊີຣີ. ນີ້ເຂົາເປັນອັນນີ້ມັນ ໄດ້ເທິງຫອຍເຊີຣີ ຫອຍຈູບ ແລ້ວກໍຫອຍກາບກີ້ພີ່ນ້ອງ. ເຢັນເດ້ນ້ຳນີ້ ໜາວ ໜາວທຸກຄົນ ແບບວ່າເອົາແຊ່ດົນໆ ມັນຈະໜາວນະ ເຢັນ. ເຊົາໝານແລ້ວບໍ່? ເຊົາໄດ້ແລ້ວບໍ່ຫອຍ? ໄດ້ປະມານນີ້. ຫອຍເຊີຣີ ເຊີຣີປະມານ ຫອຍເຊີຣີ. ທຸກຄົນເນາະ ຊິໄດ້ເມືອກ່ອນ ໜາວ ໜາວບໍ່? ໜາວ ໜາວ ໄດ້ຫອຍຫຼາຍເຕີບເນາະ. ເຄິ່ງກະຂອງ ແມ່ນ ມາເຮັດເມນູກ້ອຍ ເພິ່ນວ່າ ກ້ອຍຫອຍກັບກີ້ ຄືຊິແຊບເນາະທຸກຄົນ. ຝາກຕິດຕາມຮັບຊົມເດີ ໃຫ້ກຳລັງໃຈບ່າວເລ່ຄືເກົ່າເນາະ. ສຳລັບຄລິບນີ້ສະບາຍດີ ບາຍ ສະບາຍດີ ບາຍບາຍ. ໄປ ເມືອບັດນີ້ ໄປທາງໃດ ເມືອທາງໃດ? ອຸ້ຍ ໜາວ ໜາວ ໜາວທຸກຄົນ ໜາວແລ້ວ. ກັບ ກັບ ໜາວຫຼາຍ. ມື້ນີ້ກະພາມາຫ້ວຍທຸກຄົນເນາະ ປ່ຽນບັນຍາກາດ ມາຫ້ວຍກໍຈະໄດ້ເຫັນທຳມະຊາດພີ່ນ້ອງ ເປັນກົກໄມ້ ເປັນແມ່ນ້ຳຫັ້ນນະ ມາຫາງົມຫອຍເຂດນ້ຳຫ້ວຍ ກະມີຢູ່ທຸກຄົນ ພໍໄດ້ກິນເນາະ ຫອຍກັບກີ້. ໄປພົບກັນຄລິບໜ້າເດີ ຝາກຕິດຕາມບ່າວເລ່ຄືເກົ່າເນາະ. ສຳລັບຄລິບນີ້ສະບາຍດີ.